ພະຍາກອນອາກາດປະຈຳວັນທີ 26 ມີນາ 2026 ປະເທດລາວນີ້ຍັງຕົກຢູ່ພາຍໃຕ້ຄວາມກົດດັນຕ່ຳຂອງອາກາດຮ້ອນໃນລະດັບຄ່ອຍຫາປານກາງ ບວກກັບກະແສລົມຕາເວັນຕົກພັດຜ່ານ ເຮັດໃຫ້ສະພາບອາກາດໂດຍລວມນີ້ແມ່ນຮ້ອນ. ອາກາດນີ້ຈະຮ້ອນຂຶ້ນກວ່າມື້ວານນີ້ປະມານ 1 ອົງສາ. ພາກເໜືອນີ້ອຸນຫະພູມຕ່ຳສຸດນີ້ຢູ່ທີ່ 15 ອົງສາ, ສູງສຸດຢູ່ທີ່ 35 ອົງສາ. ສ່ວນພາກກາງ ແລະກໍພາກໃຕ້ນີ້ອາກາດຈະຮ້ອນຂຶ້ນ ສູງສຸດກວ່າມື້ຜ່ານໆມາອີກ. ສູງສຸດນີ້ຢູ່ທີ່ 37 ອົງສາ, ມື້ຜ່ານມານີ້ມີພຽງ 36 ອົງສາ. ແຕ່ວ່າມື້ອື່ນໃນວັນທີ 26 ອາກາດຈະຮ້ອນຂຶ້ນຮອດ 37 ອົງສາ. ສຳລັບຝົນຟ້າອາກາດໃນມື້ອື່ນນີ້ຈະຍັງບໍ່ທັນມີຝົນຕົກເທື່ອ, ຖ້າວ່າມີຈະໄດ້ແຈ້ງຕື່ມອີກ, ຈະໄດ້ອັບເດດຕື່ມໃຫ້ອີກ. ມາເບິ່ງລົມນີ້ ຈະມີກະແສລົມຕາເວັນຕົກພັດຜ່ານທາງພາກເໜືອນີ້ປະມານ 12 ເຖິງ 14 ກິໂລແມັດຕໍ່ຊົ່ວໂມງ. ພາກກາງນີ້ 6 ຫາ 10 ກິໂລແມັດຕໍ່ຊົ່ວໂມງ. ສ່ວນພາກໃຕ້ນີ້ 7 ຫາ 8 ກິໂລແມັດຕໍ່ຊົ່ວໂມງ. ມາເບິ່ງ PM 2.5 ນີ້ ຢູ່ໃນລະດັບສູງ, ທົ່ວທຸກພາກຂອງປະເທດລາວນີ້ຢູ່ໃນລະດັບສູງ. ຈະມີເບົາບາງແດ່ ມີຢູ່ຄຳມ່ວນ ແລະກໍແຂວງຜົ້ງສາລີ, ນອກນັ້ນແມ່ນຢູ່ໃນລະດັບສູງໝົດທຸກແຂວງ.